ນະ ເພິ່ນ ໂອ້ ເບິ່ງຕໍຂອງມັນ. ນີ້ກໍຄືເນື້ອໄກ່ ເບິ່ງໄຟລຸກນີ້. ສຳເລັດຮຽບຮ້ອຍ ນີ້ ເຮັດ ໂອ້ ນີ້. ສະບາຍດີເໝິດໝູ່ສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອ. ຕອນເຊົ້າມື້ນີ້ເຮົາກະພາເມຍໄປຫາບ້ານຂອງແມ່ເຖົ້າ ຫຼືວ່າເຮົາໄປຊ່ວຍແມ່ເຖົ້າເສຍຫຍ້າໄຮ່ເນາະ ແລ້ວກະສັກເຂົ້າໄຮ່. ບາງທີເຮົາອາດຊິໄປນອນໄຮ່ແມ່ເຖົ້າ ມີແຕ່ທຸກຄົນລຸ້ນເບິ່ງວ່າເຮົາຖືການໄປນອນ ຖືຫຍັງແດ່. ຈັ່ງໃດກໍທຸກຄົນຕິດຕາມຮັບຊົມ. ຕາເວັນອອກມາຍາມເຊົ້າ ຕາຂອງມັນໃຫຍ່ຂະໜາດ. ເຄື່ອງທີ່ເຮົາເອົາໄປແມ່ເຖົ້າໃຫ້ ເພາະວ່າເຮົາເຈີແມ່ເຖົ້າຢູ່ຕາມທາງ ເພິ່ນກໍເລີຍໃຫ້ເຮົາເອົາໄປແຜ່ບັດເນາະ ກໍຄືແນວເຮົາປົກເວລາຊ່ວງຝົນ. ໂອ້ ເຮົາໄປນອນໄຮ່ເນາະທຸກຄົນ ໄປນອນໄຮ່ກໍຄືໄຮ່ແມ່ເຖົ້າຂອງເຮົາ. ພຸ້ນ ເຮົາໄປກັບນ້ອງງອນ ຫຼືວ່າເມຍຂອງເຮົາ. ນີ້ ມາເຖິງທີ່ພັກຂອງຊາວບ້ານແລ້ວ. ສະບາຍດີ. ໄປໃສ? ໄປນອນໄຮ່. ຈັກຄືນ? ປະມານສາມສີ່ຄືນແຫຼະ. ອໍ ຫາແຕ່ທຸກຄົນໄປລຸ້ນກັນເບິ່ງ ກໍຄືຕາມທີ່ເຮົາພາໄປຊ່ວງຄລິບກ່ອນໆ. ໂອ້ ຈະມີນາແມ່ເຖົ້າຢູ່ເທິງ ເພາະວ່ານາກໍຈະມີລຸງເນາະເຮັດ ສ່ວນໄຮ່ກໍຈະເປັນແມ່ເຖົ້າເຮັດ. ພຸ້ນ ຫຼານຊາຍນີ້ຍ່າງບໍ່ໄຫວ ເພິ່ນຖືອັນນັ້ນກະຕຸກນ້ຳຕາວທີ່ເຂົາຊິເປັງໄວ້ ຫຼືວ່າມີວຽກງານ. ໄມ້ໂຕເພິ່ນຖືນີ້ຄືຊິແມ່ນແນວເຂົາໃສ່ນ້ຳຕາວນີ້ແຫຼະ. ນີ້ ໂອ້ ທຸກຄົນເອີຍ ມັນເປັນຮາກໄມ້ ຫຼືວ່າເປືອກຂອງມັນ ເຂົາເຈົ້າຕາກແຫ້ງ ແລ້ວກະມາໄວ້ບ່ອນເຮົາໃກ້ເຮົາດັງຟືນດັງໄຟນີ້ແຫຼະ. ຢູ່ລຸ່ມກະມີກະຕູບຄືກັນ. ກະຕູບອັນນີ້ກະຈະເປັນພີ່ນ້ອງຂອງເຮົາຄືກັນ ພີ່ນ້ອງທາງເມຍນີ້ແຫຼະ ຫຼືວ່າອ້າຍຂອງເມຍ ເພິ່ນມາເຮັດຢູ່ນີ້. ນີ້ຫອຍເນາະທຸກຄົນ ມັນກຳລັງໄຂ່ແລ້ວ. ນີ້ຮຽກວ່າໄຂ່ຂອງມັນ ຕົວສີແດງໆ. ຖຽງກະຄັກຢູ່ ນອນຫຼາຍຄົນກະບໍ່ຄັບ. ນີ້ເຂົາປູກກົກກາເຟ ຫຼືວ່າໝາກຕາວ ນ້ຳຕາວກະມີ. ໂອ້ ແຖວນີ້ມີກົກໝາກສີດາຫຼາຍເນາະທຸກຄົນ ໝາກມີກະມີ ພຸ້ນ ໝາກຫຸ່ງ ໝາກກ້ວຍ ປະເພດໝາກມ່ວງ. ນີ້ ກົກດອກໄມ້ ແຕ່ກີ້ເປັນດອກ ຊ່ວງກ່ອນໆທີ່ບ່າວປອກໄປ 3-4 ເດືອນທີ່ແລ້ວ ໂຕນີ້ເນາະ ເປັນດອກ ດອກກະຄືສວຍງາມ. ອໍ ທຸກຄົນ ມີແຕ່ເຮົາຊິຍ່າງໄປຕໍ່ເນາະ ເພາະວ່າໃກ້ຊິຮອດໄຮ່ແມ່ເຖົ້າຂອງເຮົາ ຫຼືວ່ານາຂອງເພິ່ນ. ສາລີຂອງລຸງກະຄື ເຮົາຈີ່ກິນກະໄດ້ເນາະ ເພາະວ່າມັນໃຫຍ່ແລ້ວ ຫຼືວ່າມັນແກ່. ເພິ່ນກະຖາງຫຍ້າໃໝ່ໆ ປະມານ 3-4 ວັນ. ຊ່ວງບ່າວປອກມາຊ່ວງນັ້ນ ກະເພິ່ນຍັງບໍ່ທັນຖາງ ອັນນີ້ເພິ່ນຊິຖາງແລ້ວ ຫຼືວ່າເພິ່ນຊິປູກໃໝ່. ເຂົາຕີຊິແມ່ນທາງລຸງເພິ່ນໄລ່ນົກ ນົກມາກິນເຂົ້າເນາະທຸກຄົນເອີຍ. ເຂົ້າແມ່ເຖົ້າຂຽວຂະໜາດ ໂອ້ ຂຽວງາມ. ຖອກລຽບຮ້ອຍ ເຂົ້າງາມດີ. ດຽວເຮົາໄປເບິ່ງບ່ອນລຸງເຮັດຖຽງ ຫຼືວ່າຄອກໄກ່ນີ້ແຫຼະ ເປັນແບບໃດ. ໂອ້ ອັນເດ ເຂດລຸ່ມນີ້ຈະເປັນ ມີແຕ່ກົກໝາກນ້ຳຕາວ ກົກກ້ວຍ. ປາດ ຄັກເດ້ເພິ່ນເຮັດ ນີ້. ໂອ້ ແບບນີ້ດີຄັກ ຄັກຂະໜາດເພິ່ນເຮັດ. ນີ້ ກົກນ້ຳຕາວທີ່ເພິ່ນເຈາະໄວ້. ໂອ້ ຮອບໆນີ້ມີລຸງເພິ່ນໃສ່ຕາໜ່າງ ເພື່ອອ້ອມໄວ້ ຫຼືວ່າເພິ່ນລ້ອມ. ໂອ້ ຖຽງຂອງເພິ່ນ. ອັນນີ້ກະຄືບ່ອນເພິ່ນນອນ ກະຕູບໂຕນີ້. ສ່ວນເບື້ອງນີ້ບ່ອນເຂົາເຮັດກິນເຮັດຢາກນີ້ແຫຼະ. ກຳລັງຫຸງເຂົ້າ ເຮົາກະບໍ່ຮູ້. ອັນນີ້ກະຈະເປັນໝູປ່າຂອງລຸງ ເພິ່ນເລາະດຸດຕາມແຄມໄຮ່. ໂອ້ ເລາະດຸດ. ມີແຕ່ເຮົາຍ່າງໄປຈົນຮອດຖຽງຂອງແມ່ເຖົ້າ. ສ່ວນນານີ້ກະຈະເປັນຂອງແມ່ເຖົ້າຄືກັນ ແຕ່ວ່າເພິ່ນໃຫ້ລຸງເຮັດ. ນີ້ ຮອດຖຽງແລ້ວ. ແຕ່ເຮົາເຂົ້າໄປເບິ່ງຢູ່ໃນຄັນຄາກເນາະ ເຂົາມັດໄວ້ບ່ອນທີ່ແອວ. ຄັນວ່າເຮົາມັດແຖວຂາ ຫຼືວ່າແຖວມື ແຖ ວຫົວນີ້ບໍ່ສາມາດ ມັນຫຼຸດໄດ້ນະທຸກຄົນ. ເຮົາມັດບ່ອນແອວນີ້ມັນຫຼຸດບໍ່ໄດ້. ຫຍ້າໄຮ່ຂອງແມ່ເຖົ້າ. ໂອ້ ທຸກຄົນ ໝູປ່າ ໝູປ່າແມ່ເຖົ້າລ້ຽງ. ນີ້ ປາດ ມັນເລາະດຸດ. ໂອ້ ມັນຊິບໍ່ດຸດສາລີບໍ່ ແບບນີ້ ນີ້. ໝູປ່າດຸດກໍຄືແບບນີ້ຄືກັນ. ອັນນີ້ໝູປ່າເຂົາເອົາມາຈາກບ້ານນະທຸກຄົນ. ໂອ້ ສິງ ສິງ ໄອ້ສິງ. ປາດ ເບິ່ງໂຕຂອງມັນ. ຖ້າເຮົາເຈີໝູປ່າແບບນີ້ໂຕໃຫຍ່ ໜ້າຈະມັນຊິທຳລາຍເຮົາ ຄັນວ່າເຮົາຈອບເບິ່ງ ຄັນມັນເຫັນ. ນີ້ແຫຼະ ຖຽງແມ່ເຖົ້າ ຖຽງເພິ່ນເຮັດໃໝ່ໆ. ຊ່ວງກ່ອນໆ ນ້າບ່າວ ຫຼືວ່າລຸງຍັງບໍ່ທັນເຮັດ. ໂຕເຮົາອັດໄວ້ແບບນີ້ ເພິ່ນຍັງບໍ່ທັນເຮັດເນາະ, ແຕ່ວ່າ 3-4 ມື້ເພິ່ນມາເຮັດ. ຂີ້ເອື້ອຍເພິ່ນເຈຍເຄື່ອງຂອງ ນີ້ ເພາະວ່າເພິ່ນເປັນຄົນບໍ່ຄ່ອຍເຕັມເນາະທຸກຄົນ. ນີ້ ເຈຍເຄື່ອງອີ່ຫຍັງ? ແຕ່ ສະບາຍດີ ເພິ່ນສະບາຍດີເນາະທຸກຄົນ. ອັນນີ້ກໍຈະມີເຄື່ອງຢູ່ໃນເພິ່ນຖື ມີຫຍັງແດ່ຢູ່ໃນກະພາ? ເລີ່ມສັກເຂົ້າເລີຍ. ສ່ວນເມຍຂອງເຮົາກໍຄືສັກເຂົ້າເນາະ ສອງຄົນກັບລຸງ. ສ່ວນພາກແຈເບື້ອງຫັ້ນກໍຄືລຸງ ເພິ່ນສັກເຂົ້າ ແລ້ວກະນ້າສາວ ທຸກຄົນ. ນີ້ ເຮົາພາຍກະປຸກໄປນຳ. ສ່ວນຢູ່ນີ້ກະຈະແມ່ນເມັດເຂົ້າເນາະ ຫຼືວ່າເມັດເຂົ້າໜຽວ. ສ່ວນຢູ່ລຸ່ມກໍຈະມີພີ່ເອື້ອຍ ຫຼືວ່າເອື້ອຍຂອງສາວງອນນີ້ແຫຼະ. ສ່ວນເຮົາກໍຄືໄປເສຍຫຍ້າເນາະທຸກຄົນ. ໄວເດ້ ລຸງຂອງເຮົາສັກເຂົ້າ. ບ່າວປອກນີ້ສັກບໍ່ຄ່ອຍເປັນ. ເຂດລົງລຸ່ມມານີ້ນີ້ ພວກລຸງກັບເມຍຂອງເຮົາສັກຮຽບຮ້ອຍ. ນີ້ມີແຕ່ຍັງຫົວເສຍຫຍ້າເນາະ. ນີ້ ຕອນນີ້ກະເວລາ 9 ໂມງແລ້ວ ເຮົາເສຍເບື້ອງນີ້ເນາະ. ສ່ວນລຸງກໍບໍ່ໄດ້ສັກແລ້ວ ເພາະວ່າມັນເບິດ ຍັງເຫຼືອແຕ່ເມຍຂອງເຮົາ. ແຖວນີ້ ແຖວລຸ່ມນີ້ ເຮົາເສຍຮຽບຮ້ອຍ.ນີ້ ເຮົາເສຍມາແຕ່ພຸ້ນກະຊິສຳເລັດແລ້ວ ຍັງໜ້ອຍດຽວ. ຍ່າງເມືອເນາະທຸກຄົນ ເມືອພັກຜ່ອນ ເພາະວ່າຮອດຊົ່ວໂມງກິນເຂົ້າທ່ຽງ. ສ່ວນໂຕນີ້ເຮົາກໍໄວ້ມື້ອື່ນເຊົ້າ ສັກຕໍ່ ຫຼືວ່າສັກຕອນແລງນີ້ແຫຼະທຸກຄົນເອີຍ. ໂອ້ ດັງຟືນຮຽບຮ້ອຍເນາະ ມີແຕ່ເຮົາຊິໄປລ້າງເຂົ້າປຸ້ນ. ເຂົ້າປຸ້ນທີ່ເອົາມາຈາກບ້ານ. ເສັ້ນໃຫຍ່ໆ. ໂອ້ ນ້ຳນີ້ຫຼາຍຂະໜາດ. ນີ້ແຫຼະ ເຂົາເອົາລົງໃສ່ນາ. ຍາຍຂອງເຮົາກໍເມືອຕົ້ມກ່ອນ ໃສ່ໝໍ້ລົງໄປ. ນີ້ກໍຄືເນື້ອໄກ່ເນາະ ເຮົາຟັກເປັນຕອນຮຽບຮ້ອຍ ຫຼືວ່າຊິຂົ້ວຈັກໜ້ອຍ ເຮັດເຫຍື່ອເຂົ້າປຸ້ນເນາະ. ນີ້ ພາເຮົາມາເລົາເຢັນດາວ ເຮົາໄປແຕ່ເບິ່ງໄຟລຸກນີ້ ແຮງຂະໜາດ ເພາະວ່າມີໄມ້ພຸງທີ່ເຂົາຕັດໄວ້ ມັນແຫ້ງ. ເປີດເບິ່ງ ໂອ້ ຄືຊິຟົດຢູ່. ເດ້ ສຳເລັດຮຽບຮ້ອຍເນາະ ເຮົາລ້າງ ມີແຕ່ຊິທອດເຫຍື່ອ. ຕັ້ງໝໍ້ກ່ອນ. ໃສ່ນ້ຳມັນລົງໄປ. 12 ໂມງ. ໃສ່ຂ່າ. ແຈ່ວກ່ອນ. ໃສ່ຊີ້ນ ຊີ້ນໄກ່ເນຍ. ເກືອໄປໜ້ອຍດຽວ. ນີ້ໃສ່ເກືອກ່ອນ. ເຮັດເຫຍື່ອເຂົ້າປຸ້ນນີ້ໃສ່ເກືອຫຼາຍໜ້ອຍໜຶ່ງ ເວລາເຮົາກິນເຂົ້າປຸ້ນມັນຢາກຄັກ. ໃສ່ຜົງຊູລົດໜ້ອຍໜຶ່ງ ຄົນເລີຍ ເພື່ອຄົນໃຫ້ມັນເຂົ້າກັນ. ຮຽບຮ້ອຍ. ເສຍດາຍບໍ່ມີກະທິ. ເອົາປົງເລີຍ ຄືຊິສຸກຢູ່. ກໍເນາະ ຕະປິດ. ທອດເລີຍ ເຫຍື່ອ ອາຫານໄດ້. ແບ່ງເຂົ້າປຸ້ນ. ດຽວຂອງເຮົາແບ່ງ. ຜັກຫອມມົນ. ມາ ມາ ທຸກຄົນມາກິນເຂົ້າທ່ຽງ ຕອນ 1 ໂມງແລ້ວ ມັນກາຍເຂົ້າທ່ຽງ. ນີ້ ມາກິນເຂົ້າປຸ້ນ ລົງມືເລີຍ. ນີ້ ມີລຸງ ແລ້ວກະກັບປ້າ. Power off. ເສັ້ນ. ໃຫ້ລຸງເພິ່ນກິນ. ໂອ້ ແຊບບໍ່? ແຊບ ແຊບ. ອັງຕົງໄດ້ ຢຸດແລ້ວ ບໍ່ສຸກ ຢຸດ. ແຊບບໍ່? ແຊບ ແຊບ.